ມີຄອມເມັນໜຶ່ງເນາະພີ່ນ້ອງເນາະ ຄອມເມັນມາດ່າບອມບັນນາ ວ່າເປັນຄົນບ້ານນອກພີ່ນ້ອງ ທີ່ມາຢູ່ປະເທດໄທ ມາເຫັນຄວາມຈະເລີນ ຄວາມສວຍງາມ ການພັດທະນາຂອງປະເທດໄທ ຂອງເມືອງໄທພີ່ນ້ອງ. ແຕ່ຄົນລາວເຮົາບາງຄົນພີ່ນ້ອງ ດ່າພີ່ນ້ອງເອີຍ ບໍ່ພໍໃຈ ຫາວ່າບອມບັນນາເປັນຄົນບ້ານນອກຄອກນາພີ່ນ້ອງ ມາຢູ່ປະເທດໄທບໍ່ເຄີຍເຫັນຄວາມຈະເລີນບໍ່ ເພິ່ນວ່າພີ່ນ້ອງ ວ່າເປັນຂີ້ຂ້າ ເປັນທາດ ຈັ່ງຊັ້ນຈັ່ງຊີ້ພີ່ນ້ອງ. ຄືບອມບັນນາຢາກເວົ້າຈັ່ງຊີ້ເນາະພີ່ນ້ອງເນາະ ຄືຄອມເມັນພວກນີ້ພີ່ນ້ອງ ຄືເຂົາອິດສາກໍວ່າໄດ້ເນາະພີ່ນ້ອງເນາະ. ຄືບອມບັນນາທີແລກກະວ່າຊິບໍ່ອອກມາເວົ້າເລີຍເດ້ທຸກຄົນ ແຕ່ກະບໍ່ໄດ້ ອົດບໍ່ໄດ້ເນາະພີ່ນ້ອງເນາະ ອອກມາເວົ້າພີ່ນ້ອງ. ທຸກຄົນກໍອາດຈະເຫັນເນາະ ທີ່ບອມບັນນາໄດ້ເຮັດຄລິບກ່ຽວກັບປະເທດໄທພີ່ນ້ອງ ຣີວິວຖະໜົນຫົນທາງ ຄວາມຈະເລີນ ຕຶກສູງ ສະພານຫຼອກສະພານລອຍພີ່ນ້ອງ ຕົ້ນໝອກຕົ້ນໄມ້ທີ່ຄົນໄທເຂົາປູກ ເຂົາຮັກສາໄວ້ ບອມບັນນາກໍຖ່າຍຣີວິວ ເພື່ອໃຫ້ທຸກຄົນໄດ້ເບິ່ງເປັນແນວທາງ ເປັນແນວຄິດ ຄວາມຄິດພີ່ນ້ອງ ເພື່ອພັດທະນາຄືເພິ່ນ ບ້ານເພິ່ນພີ່ນ້ອງ. ແຕ່ຄົນລາວເຮົາບໍ່ພໍໃຈພີ່ນ້ອງ ບາງຄົນບໍ່ພໍໃຈ ມາຄອມເມັນວ່າບອມບັນນາເປັນຄົນບ້ານນອກເນາະ. ກະຍອມຮັບທຸກຄົນເນາະ ວ່າເຮົາເປັນຄົນບ້ານນອກອີ່ຫຼີພີ່ນ້ອງ ທີ່ມາຢູ່ປະເທດໄທເນາະທຸກຄົນເນາະ ມາເຫັນຄວາມຈະເລີນ ເຮົາບໍ່ເຄີຍເຫັນ ເຮົາກະຢາກຖ່າຍໃຫ້ທຸກຄົນໄດ້ເບິ່ງນຳກັນ ແມ່ນບໍ່ທຸກຄົນ? ກະບ້ານນອກ ຍອມຮັບເນາະທຸກຄົນເນາະ. ກາບສະບາຍດີເດີ ກາບສະຫວັດດີເນາະ ມື້ນີ້ກະຢູ່ກັບບອມບັນນາອີກຄືເກົ່າຄັບ ພີ່ນ້ອງຄັບຜົມ. ມື້ນີ້ບອມບັນນາກໍຢູ່ແຖວສາທອນເດີພີ່ນ້ອງເດີເນາະ ມາຕອບພີ່ນ້ອງ ມາຕອບຄອມເມັນຄົນລາວເຮົາເນາະພີ່ນ້ອງເນາະ ທີ່ມາດ່າໃຫ້ບອມບັນນາວ່າເປັນຄົນບ້ານນອກ ເພິ່ນວ່າພີ່ນ້ອງເອີຍເນາະ. ຄືຄົນບ້ານນອກນີ້ແຫຼະພີ່ນ້ອງ ຖ້າເຮົາຍິ່ງຢູ່ໃນຮູໃນຖ້ຳ ຢູ່ໃນພູຂອກພູເຂົາ ບໍ່ຍອມລົງມາ ບໍ່ຍອມອອກມາເບິ່ງໂລກພາຍນອກ ມັນກໍຍິ່ງເປັນບ້ານນອກເຂົ້າໄປໃຫຍ່ເລີຍເດ້ພີ່ນ້ອງເດ້. ເຮົາບໍ່ໄດ້ເຫັນຄວາມຈະເລີນ ຄວາມພັດທະນາ ການພັດທະນາ ການສ້າງການສາຂອງເພິ່ນ ບ້ານເພິ່ນ ເມືອງເພິ່ນພີ່ນ້ອງ. ເວົ້າງ່າຍໆ ຄືແບບວ່າເຮົາບໍ່ເປີດຫູລືມຕາເບິ່ງ ພີ່ນ້ອງ ເຮົາກໍຍິ່ງເປັນຄົນບ້ານນອກເຂົ້າໄປຕື່ມພີ່ນ້ອງ. ແຕ່ທີ່ບອມບັນນາພະຍາຍາມບໍ່ໃຫ້ເປັນຄົນບ້ານນອກຄອກນາ ຫຼືວ່າບໍ່ໃຫ້ເປັນມະນຸດຖ້ຳພີ່ນ້ອງ ບອມບັນນາຈຶ່ງໄດ້ຕັດສິນໃຈມາເຮັດງານຢູ່ປະເທດໄທ ມາອາໄສຢູ່ປະເທດໄທ ເພື່ອຫຍັງພີ່ນ້ອງ? ເພື່ອມາຫາປະສົບການຊີວິດພີ່ນ້ອງ ແລະ ອີກຢ່າງໜຶ່ງເຮົາກໍມາຫາເງິນພີ່ນ້ອງ ໄດ້ເງິນໄດ້ທອງ ເມືອບ້ານເຮົາ ສ້າງເນື້ອສ້າງຕົວເມືອບ້ານເຮົາພີ່ນ້ອງ. ຄືຄົນໄທເຂົາບໍ່ໄດ້ເບິ່ງວ່າເຮົານີ້ຫັ້ນເປັນຄົນລາວ ແບບວ່າມີອະຄະຕິກັບຄົນລາວນະພີ່ນ້ອງ. ຄືຄົນໄທເຂົາຮັກແພງເຮົາ ເຂົາບໍ່ເຄີຍມີອະຄະຕິກັບຄົນລາວເລີຍພີ່ນ້ອງເອີຍ ຄົນໄທ. ມີແຕ່ຄົນລາວເຮົາພີ່ນ້ອງ ທີ່ມັກດ່າ ມັກແຊະ ມັກວ່າຈັ່ງຊັ້ນຈັ່ງຊີ້ໃຫ້ເພິ່ນພີ່ນ້ອງ. ຄືຢ່າງບອມບັນນານີ້ແຫຼະພີ່ນ້ອງເນາະ ກໍຖືກດ່າພີ່ນ້ອງ ຖືກຄົນລາວນຳກັນ ຫາວ່າເປັນຄົນບ້ານນອກ ກໍຄືເຮົາເປັນຄົນບ້ານນອກນີ້ແຫຼະເນາະ. ຖ້າຢູ່ບ້ານເຮົາກໍເຫັນແຕ່ທົ່ງໄຮ່ທົ່ງນາແມ່ນບໍ່ທຸກຄົນ? ແຕ່ວ່າເຮົາມາຢູ່ປະເທດໄທພີ່ນ້ອງ ເຮົາກໍໄດ້ເຫັນຕຶກສູງ ໄດ້ເຫັນຄວາມຈະເລີນ ຄວາມສວຍງາມ ແບບບ້ານເພິ່ນເມືອງເພິ່ນເຮັດພີ່ນ້ອງ. ຄືຄົນໄທນີ້ເນາະ ບອມບັນນາກໍຍອມຮັບເລີຍພີ່ນ້ອງເອີຍເນາະ ວ່າເຂົາສ້າງຂຶ້ນມາເລື້ອຍໆພີ່ນ້ອງ ເຂົາພັດທະນາຂຶ້ນມາເລື້ອຍໆພີ່ນ້ອງ. ເຂົາບໍ່ໄດ້ຢຸດແບບວ່າພັດທະນາເດ້ພີ່ນ້ອງ ເຂົາພັດທະນາມາເລື້ອຍໆ ບໍ່ໄດ້ຢຸດບໍ່ໄດ້ຢ່ອນພີ່ນ້ອງ. ນີ້ແຫຼະພີ່ນ້ອງ ສິ່ງທີ່ບອມບັນນາຖ່າຍໃຫ້ກັບຄົນໃນເມືອງເບິ່ງພີ່ນ້ອງເນາະ. ເວົ້າງ່າຍໆຊະ ເພິ່ນເປັນຄົນໃນເມືອງພີ່ນ້ອງ ແຕ່ເພິ່ນມາຄອມເມັນແບບນີ້ ເພິ່ນມີແບບວ່າ ນີ້ແຫຼະພີ່ນ້ອງ ທີ່ເຂົາເວົ້າວ່າ ການຮຽນສູງນີ້ມັນບໍ່ໄດ້ໝາຍຄວາມວ່າເຮົາຈະເປັນຄົນສະຫຼາດສະເໝີໄປນະພີ່ນ້ອງ. ບາງຄົນນີ້ເນາະ ບາງຄົນບໍ່ໄດ້ຮຽນ ບໍ່ເປັນໜັງສືຈັກໂຕກໍມີເດ້ພີ່ນ້ອງ ທີ່ສະຫຼາດກວ່າຄົນເປັນໜັງສື. ອັນນີ້ບໍ່ໄດ້ດູຖູກນາຍຄູ ຫຼືວ່າອາຈານເນາະພີ່ນ້ອງເນາະ ເວົ້າເຖິງບາງຄົນພີ່ນ້ອງ ພວກມະນຸດຖ້ຳພີ່ນ້ອງເນາະ. ບອມບັນນາກະຂອບໃຈເນາະ ທີ່ມາຄອມເມັນແບບນີ້ພີ່ນ້ອງ ທີ່ມາຄອມເມັນວ່າບອມບັນນາເປັນຄົນບ້ານນອກ ແລະ ເຮັດໃຫ້ບອມບັນນາໄດ້ເຫັນພຶດຕິກຳຂອງພວກມະນຸດຖ້ຳພີ່ນ້ອງ. ພີ່ນ້ອງເນາະ ວ່າເປັນຄົນແບບໃດ ຄິດແນວໃດພີ່ນ້ອງ. ກໍຍ້ອນວ່າເຈົ້າຄິດແນວນີ້ແຫຼະ ເຮົາຈຶ່ງບໍ່ມີທາງພັດທະນາ ແລະ ຈະເລີນເຕີບໂຕຄືບ້ານເພິ່ນເມືອງເພິ່ນພີ່ນ້ອງ. ຍ້ອນເຮົາຄິດໄດ້ສ່ຳນີ້ ເຮົາເຫັນໄວລຸ້ນຂຶ້ນໃໝ່ ເດັກນ້ອຍຂຶ້ນໃໝ່ ມາຢູ່ໃນບ້ານເພິ່ນເມືອງເພິ່ນ ມາຖ່າຍຄລິບຣີວິວຈັ່ງຊັ້ນຈັ່ງຊີ້ໃຫ້ກັບເຮົາ ໃຫ້ເຮົາໄດ້ເບິ່ງ ໃຫ້ຄົນລາວເຮົາໄດ້ເບິ່ງ ແຕ່ພວກເຈົ້າພັດວ່າຮັບບໍ່ໄດ້ ຮັບບໍ່ໄດ້ ວ່າເປັນຄົນບ້ານນອກຄອກນາຈັ່ງຊັ້ນຈັ່ງຊີ້. ມັນບໍ່ແມ່ນວ່າຜູ້ດຽວບອມບັນນາເດ້ທຸກຄົນ ຫຼາຍຄົນກໍອາດຈະໂດນນະທຸກຄົນນະ. ບ້ານນອກຄອກນານີ້ແຫຼະ ນີ້ເຮົາຈຶ່ງມາຫາປະສົບການພີ່ນ້ອງ ມາເບິ່ງຄວາມຈະເລີນ ເຫັນບໍ່? ຍາມຄ່ຳຍາມຄືນ ບ້ານເພິ່ນເມືອງເພິ່ນສະຫວ່າງໄສວ ຄືວ່າແຈ້ງຕະຫຼອດພີ່ນ້ອງ ຄືວ່າບໍ່ມືດຕະຫຼອດພີ່ນ້ອງ ຖະໜົນຫົນທາງເພິ່ນ. ອັນນີ້ບອມບັນນາຢູ່ນີ້ ຢູ່ອັນສະກາຍວອກນະພີ່ນ້ອງນະ ເປັນສະພານລອຍພີ່ນ້ອງ ເປັນສວນລອຍຟ້າພີ່ນ້ອງ ຢູ່ຂ້າງບົນນີ້ພີ່ນ້ອງ ເປັນສວນລອຍຟ້າພີ່ນ້ອງ. ພຸ້ນນະ ຄິດເບິ່ງເອົາພີ່ນ້ອງ ປະເທດໄທມີຮອດສວນລອຍຟ້າເດ້ພີ່ນ້ອງເອີຍ. ບອມບັນນາກໍເພິ່ງເຄີຍເຈີ ເພິ່ງເຄີຍເຫັນນີ້ແຫຼະພີ່ນ້ອງ. ຖ້າເຮົາບໍ່ມາປະເທດໄທ ເຮົາກໍຄືຊິບໍ່ໄດ້ເຫັນພີ່ນ້ອງ ສວນລອຍຟ້າ ຖະໜົນຫົນທາງ ຄວາມສວຍງາມ ຄວາມອະລັງການແບບນີ້ພີ່ນ້ອງເອີຍເນາະ. ແຕ່ວ່າບາງຄົນ ພວກມະນຸດຖ້ຳພີ່ນ້ອງ ຮັບບໍ່ໄດ້ພີ່ນ້ອງ ທີ່ໜຸ່ມລາວ ສາວລາວ ຂຶ້ນໃໝ່ເນາະພີ່ນ້ອງເນາະ ໄວລຸ້ນຂຶ້ນໃໝ່ ມາເຮັດງານຢູ່ປະເທດໄທ ແລ້ວຖ່າຍຄລິບຣີວິວຄວາມຈະເລີນ ຄວາມສວຍງາມ ຈັ່ງຊັ້ນຈັ່ງຊີ້ ໃຫ້ໄດ້ເບິ່ງໄດ້ຊົມ ຫາວ່າອວຍປະເທດໄທອີກຊ້ຳພີ່ນ້ອງ. ບາງຄົນກໍເຖິງຂັ້ນກັບວ່າ ໂອ້ຍ ດ່າຄົນລາວນຳກັນທີ່ຢູ່ປະເທດໄທນີ້ ໃຫ້ຕຸ້ຍຢູ່ປະເທດໄທເລີຍ ບໍ່ໃຫ້ກັບບ້ານ ບໍ່ໃຫ້ກັບປະເທດລາວ ໃຫ້ຕຸ້ຍຢູ່ປະເທດລາວ ປະເທດໄທ ວ່າຊັ້ນພີ່ນ້ອງ. ແນວນີ້ກໍຊິເວົ້າພີ່ນ້ອງ ກໍຍ້ອນຄວາມຄິດຂອງພວກເຈົ້າແບບນີ້ແຫຼະ ພວກເຈົ້າຈຶ່ງບໍ່ໄດ້ແບບວ່າໄປຮອດໃສ. ອອກມາເບິ່ງເບິ່ງດູ ໂລກພາຍນອກນີ້ ອອກມາເບິ່ງເບິ່ງດູ ປະເທດເພິ່ນ ບ້ານເພິ່ນ ອອກມາເບິ່ງພີ່ນ້ອງ ວ່າຈະເລີນສ່ຳໃດ ງາມສ່ຳໃດ. ອອກມາເບິ່ງເນາະ ວ່າເພິ່ນນີ້ຫັ້ນພັດທະນາໄປຮອດຂັ້ນຕອນໃດແລ້ວ. ໄດ້ມາປະເທດໄທນີ້ ສ່ຳໄດ້ໄປທ່ຽວເມືອງນອກຄອກນາພີ່ນ້ອງ ສ່ຳໄດ້ໄປປະເທດຢູໂຣບ ປະເທດເກົາຫຼີ ປະເທດຍີ່ປຸ່ນພີ່ນ້ອງ ເພາະວ່າປະເທດໄທພັດທະນາຂຶ້ນເລື້ອຍໆ ພີ່ນ້ອງ ຕຶກສູງໆກໍມີພີ່ນ້ອງ. ນີ້ແຫຼະທຸກຄົນເອີຍເນາະ ສິ່ງທີ່ຄົນບ້ານນອກຄົນນີ້ອະທິບາຍໃຫ້ກັບຄົນລາວບາງຄົນ ພວກມະນຸດຖ້ຳໄດ້ຟັງ ແລະກະໄດ້ເຂົ້າໃຈເນາະພີ່ນ້ອງເນາະ ວ່າເປັນຄົນບ້ານນອກຄອກນາອີ່ຫຼີບໍ່? ກະແນ່ນອນເນາະພີ່ນ້ອງເນາະ ກະຍອມຮັບເນາະທຸກຄົນເນາະ ວ່າເປັນຄົນບ້ານນອກຄອກນາເນາະ. ເຮົາກະມາຫາປະສົບການພີ່ນ້ອງ ຖ້າຢູ່ບ້ານເຮົາກະເຫັນແຕ່ທົ່ງໄຮ່ທົ່ງນາຫັ້ນແຫຼະພີ່ນ້ອງເອີຍເນາະ. ກິນເຂົ້າແລ້ວກໍນອນ ບໍ່ໄດ້ເຫັນຫຍັງດອກພີ່ນ້ອງເອີຍເນາະ. ໂອເຄເນາະທຸກຄົນເນາະ ຄລິບນີ້ຖ້າຫາກຖືກໃຈກໍຝາກກົດໄລ ກົດແຊ ກົດຕິດຕາມ ຄອມເມັນເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ກາບສະບາຍດີ.